ເຈົ້າ. ຍອມ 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 ຍອມ. ໂອ້ຍ ແມ່ນ ມາຈາກທາງໃດເຈົ້ານັ້ນນະ? ມາແຕ່ບ້ານຫ້ວຍຈາງ. ອີ່ແມ່ມາແຕ່ບ້ານຫ້ວຍຈາງ. ພີ່ນ້ອງເຂົາ ໄປເຮືອນຫຼານ. ຫຼານບໍ່? ອໍ ບ່າວກຽງນີ້ເປັນຫຼານເນາະ. ໂອ້ ໂດຍ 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 ໂດຍ. ເບິ່ງ ງະ ຂວາມືລົງກ່ອນເນາະ. ບ້ານເຮົານີ້ເພິ່ນເອີ້ນມັດແລ້ວເນາະ. ເອົາ ຮ້າຍກວດໜີເດີ ບ່າວກຽງເດີ ຮ້າຍກວດໜີ. ຫງາຍມືຂຶ້ນບາດທີນີ້. ເອົາ ຈັບໃສ່ໄກ່ເຮົາ ໄກ່ໂຕໃຫຍ່ຊ້ຳເນາະ. ດີກວດໃສ່ພີ່ນ້ອງເອີຍ ດີກວດເຂົ້າເດີ. ຂວັນເຈົ້າມາຢູ່ເຮືອນຢູ່ຊານ. ມື້ນີ້ກໍເປັນມື້ງາມຍາມດີພີ່ນ້ອງເອີຍ ຂຶ້ນເຮືອນໃໝ່ໄຕ່ເງິນງາມຂອງບ່າວກຽງ ແລະກໍຄອບຄົວຂອງເພິ່ນເນາະ. ໃນທີ່ສຸດກໍມື້ນີ້ຮອດຈອດເຖິງພໍດີເນາະ ບ່າວກຽງເນາະ. ຂໍໃຫ້ບ່າວກຽງອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ບ່າວກຽງເດີ. ຂໍໃຫ້ລ່ຳໆລວຍໆ ເຮັດຫຍັງທຳຫຍັງກໍຂໍໃຫ້ຂຶ້ນໃຫ້ເກີນ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ລະຫວ່າງໃນ ແລະກະຕ່າງປະເທດເນາະພີ່ເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນ ມື້ນີ້ກະຢູ່ບ້ານບາງຄູນ ເມືອງເຊໂປນ ແຂວງສະຫວັນນະເຂດເດີພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຮອດມື້ງາມຍາມດີ ຂຶ້ນເຮືອນໃໝ່ໄຕ່ເຮືອນງາມຂອງນ້ອງສັ້ນເດີພີ່ນ້ອງເດີ. ໃນທີ່ສຸດມື້ນີ້ກໍມາເຖິງເນາະພີ່ນ້ອງເນາະ ເຮືອນຊານບ້ານຊ່ອງຂອງທາງນ້ອງສັ້ນ ແມ່ລ້ຽງດ່ຽວພີ່ນ້ອງເອີຍ. ນ້ອງເພິ່ນກະຮອດມື້ຮອດຍາມຂຶ້ນບ້ານຂຶ້ນຊ່ອງໃໝ່. ມື້ນີ້ກໍເປັນມື້ວັນສຸກ ວັນທີ 11 ເດືອນເມສາຍົນ ປີ 2558 ແມ່ນບໍ່ພີ່ນ້ອງເອີຍເນາະ? ໜ້າຈະແມ່ນລະ ປີ 58 ປີນີ້ເນາະ. ຄັນເວົ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ. ເອົາ ມາມື້ນີ້ກະທາງຊາວບ້ານ ຫຼືວ່າທາງພີ່ນ້ອງເຂົາເຈົ້າກຳລັງເຮັດກັບເຂົ້າກັບນ້ຳຢູ່. ຄືຈັ່ງໃດພີ່ນ້ອງ ຍັງບໍ່ທັນໄດ້ແລ້ວບໍ່ ຫຼືວ່າຍັງບໍ່ທັນໄດ້ຍໍເຂົ້າຍໍນ້ຳຊ້ຳບໍ່ຈັກນີ້. ເບິ່ງຄັກໆແລ້ວພີ່ນ້ອງເນາະ. ກະສົງໄສໄປຊື້ມື້ເຊົ້ານີ້ ຫຼືວ່າແນວໃດນີ້ກໍໄດ້ເນາະພີ່ເນາະ. ເອົາ ມື້ນີ້ກະມາຂຶ້ນເຮືອນໃໝ່ໄຕ່ເຮືອນງາມຂອງທາງນ້ອງສັ້ນແມ່ລູກສີ່ເຮົາພີ່ນ້ອງເອີຍ ບ່າວກຽງ ແມ່ນ້ອງພູວັນນີ້ແຫຼະ ມາຂຶ້ນເປັນທີ່ຮຽບຮ້ອຍວ່າຊັ້ນວ່າ. ໂອ້ຍ ເພິ່ນເຮັດແລ້ວແລ້ວວ່າຊັ້ນເນາະ ພີ່ນ້ອງເນາະ. ເອົາ ມີແຕ່ວ່າຍິນດີນຳຄອບຄົວເຮືອນຊານຂອງນ້ອງສັ້ນເຮົາຫຼາຍໆ ພີ່ນ້ອງເນາະ. ໄປພີ່ນ້ອງເອີຍ ມີແຕ່ວ່າຊິເຂົ້າໄປເບິ່ງໄປຊົມວ່າເພິ່ນໄດ້ຫຍັງໃຫ້ແຂກໃຫ້ຄົນກິນ. ມື້ນີ້ລຸງກໍເຂົ້າມາຜູ້ດຽວຈ່ອຍໆເລີຍພີ່ນ້ອງເອີຍ ເພາະວ່າທາງທີມງານກະແຍກຍ້າຍກັນກັບບ້ານກັບຊ່ອງ ຢູ່ທາງພາກໃຕ້ພຸ້ນກໍມີ ທາງທີມງານຢູ່ເຊໂປນນີ້ກໍຍັງເຫຼືອສີ່ຊີວິດພີ່ນ້ອງເນາະ. ເຫຼືອລຸງ ແລ້ວກະບ່າວຕູນ ອາຈານລາວ ບ່າວນ້ອຍຊຽງລາຍພີ່ນ້ອງເອີຍ. ໄປ ມີແຕ່ວ່ານີ້ດຽວເພິ່ນຊິຕາມມານຳຫຼັງ ຫຼືວ່າແນວໃດນັ້ນກໍໄດ້. ລຸງກໍຕື່ນແຕ່ເຊົ້າແດ່ ມື້ນີ້ກໍເລີຍເຂົ້າມາແຕ່ເຊົ້າເນາະພີ່ເນາະ. ໂດຍ ເພາະວ່າຊິເຂົ້າໄປຫາທາງນ້ອງຄຳ ແມ່ຮ້າງລ້ຽງດ່ຽວເຮົາຢູ່ພຸ້ນ ກະເພາະວ່າມີທາງອ້າຍໃຫຍ່ໃຈດີເພິ່ນໃຫ້ເປັນສະພານບຸນໃຫ້ວ່າຊັ້ນວ່າ. ດຽວຊິເຂົ້າໄປຢ້ຽມຢາມຖາມຂ່າວ ໄປຮັບນ້ອງມາຫາຊື້ເຄື່ອງຊື້ຂອງເນາະພີ່ເນາະ. ໂດຍ ໄປພີ່ນ້ອງໄປ ມີແຕ່ວ່າຊິເຂົ້າໄປເບິ່ງກັນເລີຍພີ່ນ້ອງເອີຍ. ໂດຍ ໄປພີ່ນ້ອງເອີຍ. ໂອ້ ທາງພໍ່ຄົວແມ່ຄົວເພິ່ນກຳລັງເຮັດຫຍັງກິນກັນບຸນີ້ພີ່ນ້ອງເນາະ. ແຊວໆຢູ່. ປາ ເມນູມັກພໍດີເລີຍນີ້. ປາເຜົາ. ປາເຜົາ. ໂດຍ ໂດຍ ໂດຍ. ເອົາ ໂອ້ ໂອ້ ພິກໄປພິກມາໜັງເຫ່ຍເບິດແຫຼະ. ເຜົາປາບັດເອົາໜັງອອກບາດທີນີ້. ອັນບໍ່ແມ່ນຫຍັງ ເອົາຫຍັງ ເອົາເກັດອອກເນາະ. ໂອ້ ບ້ານວັງຄູນນີ້ເຜົາປາເອົາເກັດອອກພີ່ນ້ອງເອີຍ. ເພິ່ນກໍຕ້ອງເອົາເກັດ ບໍ່ເອົາເກັດອອກແຫຼະແຕ່ເກົ່າເນາະ. ທາງນີ້ແມ່ນຫຍັງຊັ້ນນີ້ນະ? ຕົ້ມອັນເຄື່ອງໃນປາ. ໂອ້ ໂດຍ ໂດຍ ໂດຍ. ທາງນີ້ເດ້ ເພິ່ນກຳລັງຊິເຮັດຫຍັງກັນນີ້ນະ? ແກງຫົວປາ. ແກງຫົວປາ. ໂດຍ ເອົາ ພີ່ນ້ອງເອີຍເນາະ ເອົາ ຕ້ອງໃສ່ສົ້ມມົດແດງນຳເດີ. ເອົາເນາະ ທາງພີ່ເຮັດພີ່ສັງເດ້ ເອົາ ສະບາຍດີເດີ. ໂດຍ ສະບາຍດີເດີແມ່ເດີ ບ້ານຊວນ ບ້ານຊວນ. ໂດຍ ອຸ້ຍ ຊຸມື້ນີ້ເກັ່ງເລີຍເດ້ ເອົາ ສະບາຍດີ. ໂດຍ ກຳລັງເຮັດນ້ຳເຂົ້າປຸ້ນ. ໂດຍ ຊິໄປຍໍຕອນໃດລະ ບາດທີນີ້ ຄືມັນຊິໝໍ້ເພນແລ້ວນີ້. ຈັ່ງວ່າ ໂອ້ຍເນາະ ມີແຕ່ແມ່ຄົວສີມືໃຫຍ່ໝົດແຫຼະຊຸນີ້. ສີມືໃຫຍ່ໝົດເລີຍ. ແມ່ນແລ້ວ ຜ່ານປະສົບການຫຼາຍແລ້ວ. ແມ່ນແລ້ວ. ຄັນເປັນໂຄດມວຍກໍໂຄດມວຍໃຫຍ່. ໂດຍ ມວຍໄທໃຫຍ່. ໂດຍ ເວົ້າງ່າຍໆ ກໍປະສົບການແໜ້ນ ພີ່ນ້ອງເອີຍເນາະ. ເອີ ກິນເຂົ້າກິນນ້ຳກ່ອນ. ໂດຍ ຍັງບໍ່ທັນໄດ້ຍໍບໍ່ດຽວນີ້ນະ? ໂດຍ ຍັງບໍ່ທັນໄດ້ຍໍ ແລ້ວດຽວນີ້. ເອີ ລູກມາໄວນີ້. ໂດຍ ມາ ດຽວໝູ່ມາຕາມຫຼັງ. ເອົາ ສະບາຍດີເດີນ້ອງເດີ. ຫາແຕ່ຫຼັງເຮັດກັບເຂົ້າ. ໂດຍ ຄືບໍ່ຕຽມແຕ່ມື້ຄືນນີ້? ປາໂທມາ ນ້ອງໄປຊື້ປາບໍ່ໄດ້ ຫັ້ນກໍໄດ້ປະມານ 7 ໂມງນີ້ປາ. ອ້າວ ໂອ້ຍ ເອົາໄດ້ຕອນໃດກໍກິນຕອນນັ້ນແຫຼະ ໄດ້ມາພໍແຮງແຫຼະ. ບໍ່ຍາກດອກ ບໍ່ຍາກດອກ. ເພິ່ນຖ້າໄດ້ຢູ່ດອກ ກິນກັນເບິດມື້ແລ້ວມື້ນີ້. ເອົາ ໂອ້ຍ ຕຳນະ ຈັບເຕັມໄມ້ເຕັມມືນີ້ນະ ປະສົບການແນວໃດຄື ບັດຈັບປານນັ້ນນະ ຄືຈັບເຕັມໄມ້ເຕັມມືແທ້ໆ. ໂອ້ຍເນາະ ໂດຍ ພີ່ນ້ອງເອີຍ ມາຈອບເບິ່ງທາງນີ້ ຄືໄດ້ຍິນສຽງຂຽງຫຼາງແທ້. ເອົາ ສະບາຍດີເດີ ທາງນີ້ເດີ ບ້ານຊວນ ບ້ານຊວນ. ພຸ້ນທາງອັນນັ້ນ ເອື້ອຍລາວຫິວເຂົ້າແຮງ ຫຍິບເຂົ້າປຸ້ນ ນັ່ງຫຍິບແລ້ວຫຍິບອີກ ມື້ໃດເດ້ນ້ຳມັນຊິມາ ຊິວ່າເລີຍເນາະ. ເອົາ ໃຈເຢັນໆ ໃຈເຢັນໆ. ກຳລັງຊິເຮັດຫຍັງ? ລາບປາ. ເອົາ ພີ່ນ້ອງເອີຍ ເອົາໄປຊື້ປາ ເຈົ້າຂອງບໍ່ສັ່ງ ເຂົາເຈົ້າໄວ້ແຕ່ມື້ວານ ໄດ້ສັ່ງເພິ່ນໄວ້ຢູ່ບໍ່ ຫຼືວ່າແນວໃດ? ແມ່ນ ສັ່ງ ຫາກະມາໃນນີ້ລະປານະ. ສັ່ງແຕ່ວານນີ້ ສັ່ງແຕ່ວານນີ້ ຫາແຕ່ມາວ່າຊັ້ນ. ໂອ້ຍ ພີ່ນ້ອງເອີຍເນາະ. ມາມັນກໍບໍ່ທັນປານໃດແຫຼະ ແຕ່ບໍ່ເປັນຫຍັງດອກ ທັນບໍ່ທັນກະເອົາຕາມນັ້ນແຫຼະ. ທາງພີ່ສີມືແມ່ຄົວກຳລັງຊິເຮັດນ້ຳຂະໜົມຈີນ ຫຼືວ່າເຂົ້າປຸ້ນຫັ້ນແຫຼະເນາະ ເພິ່ນເນາະ. ຄົນມາຫຼາຍຢູ່ບໍ່ລະມື້ນີ້? ຫຼາຍບໍ່? ເອີ ໂດຍ. ກຳລັງອັນວ່າເຮັດກັບເຂົ້າ ພີ່ນ້ອງເອີຍ ເພິ່ນກຳລັງອັນວ່ານີ້ຢູ່. ທາງໃນພຸ້ນ ດຽວຂໍອະນຸຍາດເຂົ້າໄປເບິ່ງທາງໃນກ່ອນ ພີ່ນ້ອງເອີຍ ເນາະ. ໄປ ເຂົ້າມາເບິ່ງຢ້ຽມຢາມຖາມຂ່າວທາງຝັ່ງທາງໃນກ່ອນ. ຂ້ອຍກໍຕ້ອງຕັກນ້ຳກ່ອນລຸງເອີຍ. ເອີ ຕັກນ້ຳໃສ? ນ້ຳຫ້ວຍ. ນ້ຳກິນບໍ່ມີ? ບໍ່ມີ. ເອີ ບໍ່ມີລຸງເອີຍ. ບໍ່ໄດ້ໝົດເລີຍ ມາຊື້ເຄື່ອງເລີຍ ເຫຼືອມາກເລີຍ ບໍ່ໄດ້ຕຽມໄວ້ເລີຍ. ໂອ້ ໂດຍ. ເອົາ ພີ່ນ້ອງເອີຍ ເພິ່ນນີ້ ລຸງກໍບໍ່ໄດ້ອັນວ່າ ໂອ້ ເອົາ ສະບາຍດີເດີ ເບິດສູ່ຄູ່ສູ່ຄົນ ສະບາຍດີ. ໂດຍ. ກັບເຂົ້າກັບນ້ຳກະບໍ່ທ່ວງບໍ່ທັນ. ບໍ່ເປັນຫຍັງ ບໍ່ເປັນຫຍັງ. ກໍຖືວ່າລໍໄປນຳ ຮອດມື້ປີໃໝ່ແລ້ວກໍມາລົມມາແອ່ນກັນ ຊ້າໆແດ່ກໍຖືວ່າຖ້າໄປນຳເນາະ. ໂດຍ ມາທາງນີ້ບາດນີ້ພີ່ນ້ອງເອີຍ ເພິ່ນກຳລັງສັງສັນກັນຢູ່. ເອົາ ສະບາຍດີເດີເບິດສູ່ຄົນເດີ ທາງພຸ້ນເດີ ບ້ານຊວນ ບ້ານຊວນ. ໂດຍ ໂດຍ ເຈົ້າ. ຍອມ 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 ຍອມ. ໂອ້ຍ ແມ່ນ ມາແຕ່ທາງໃດເຈົ້ານັ້ນນະ? ມາແຕ່ບ້ານຫ້ວຍຈາງ. ເອີ ອີ່ແມ່ມາແຕ່ບ້ານຫ້ວຍຈາງ. ພີ່ນ້ອງເຂົາ ໄປເຮືອນຫຼານ. ຫຼານບໍ່? ອໍ ບ່າວກຽງນີ້ເປັນຫຼານເນາະ. ໂອ້ ໂດຍ. ພີ່ນ້ອງເອີຍ ມີແຕ່ວ່າຂໍອະນຸຍາດເຂົ້າໄປເບິ່ງ ເພິ່ນກຳລັງ ໂດຍ ເຈົ້າ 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 ຢູ່ດີມີແຮງ. ໂດຍ ທາງອ້າຍເພິ່ນ ກັບເຂົ້າກະຫາແຕ່ມາວ່າຊັ້ນວ່າ ຖ້າກັນກ່ອນ ຖ້າກັນກ່ອນເນາະຊັ້ນເນາະ. ພໍດີແຫຼະ ມື້ປີໃໝ່ມື້ນີ້ກະດົນໆແດ່ໜ້ອຍໜຶ່ງ. ເອົາ ຂຶ້ນໃຫ້ມັນແລ້ວໆ ແລ້ວກໍແລ້ວເລີຍນ້ອງເອີຍ. ບໍ່ຕ້ອງອັນຄິດຫຍັງຫຼາຍດອກ ຂຶ້ນມັນແລ້ວແລ້ວກໍແລ້ວ ແລ້ວທົ່ວແລ້ວກໍແລ້ວ. ໂດຍ ໂດຍ ເຈົ້າ. ບໍ່ເປັນຫຍັງດອກອ້າຍນະ ບໍ່ເປັນຫຍັງ ລຸງບໍ່ໃຊ່ບັນຫາດອກ ເຮົາບໍ່ຊີຣຽສດອກ ມີແຕ່ວ່າຊິມາຜູກແຂນຫັ້ນແຫຼະ ກໍເລີຍມີແຕ່ວ່າຈັກໜ້ອຍກ່ອນ. ໂດຍ ໂດຍ ແຕ່ງມາໃຫ້ອ້າຍໄດ້ປະ ໄປຜູກແຂນມາກ່ອນ. ປານະໄປສັ່ງແຕ່ມື້ວານ ຫຼືຫາແຕ່ສັ່ງມື້ເຊົ້າ? ສັ່ງແຕ່ວານນີ້ 15 ໂລ. ແຕ່ວ່າເຂົາມາຊ້າ. ໂດຍ ປະມານ ໂອ້ 7 ໂມງ ມັນກໍເລີຍບໍ່ທັນເນາະ. ບໍ່ທັນກໍບໍ່ເປັນຫຍັງແຫຼະ ມັນເຮັດແລ້ວມັນອັນນີ້ແຫຼະ ມີແຕ່ຖ້າເອົາເນາະ. ເພິ່ນມາກໍຫຼາຍຄົນ. ເອົາ ຈານບໍ່ມີບໍ່ຊັ້ນນະ? ເພິ່ນວ່າຫຍັງເກາະ? ລາວເວົ້າວ່າເບົາຫຼີບໍ່ນີ້ບໍ່ ເຮົາບໍ່ແມ່ນ ເຮົາບໍ່ຢູ່ເທິງ. ອໍ ເຮົາເອີ້ນໄປເອົາກະໂຕກນັ້ນ ໂດຍ ອາຈານກໍໄດ້ນະ ຊັ້ນເລີຍ ບໍ່ເອົາກະໂຕກ ຈານກໍໄດ້ ອາຈານ ອາຈານກໍໄດ້ ອາຈານກໍໄດ້ ບໍ່ຕ້ອງເອົາກໍໄດ້ກະໂຕກ ອາຈານເນາະ ຈານກັບອັນວ່າຜ້າຜູກແຂນນັ້ນແຫຼະ. ທັງພີ່ ປາເຜົາກັບອັນວ່ານີ້ແຫຼະພີ່ນ້ອງເອີຍ ນະ ຜູກແຂນກ່ອນພີ່ນ້ອງເນາະ. ເອົາ ເຂົ້າເດີ ເຂົ້າເດີ ໂດຍ ເຈົ້າ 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 ໂດຍ ໄດ້ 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 ສ່ຳນັ້ນ ອີ່ຫຼ້ານັ່ງລົງຢູ່ລູກ ຂໍອະນຸຍາດ ນັ້ນແຫຼະ ໂອເຄເດີລູກເນາະ ເດີ ເຈົ້າ ມາ ພີ່ນ້ອງເອີຍ ມາຜູກຂໍ້ຕໍ່ແຂນໃຫ້ທາງອັນວ່າ ເບົາກຽງກັບສາວສານກ່ອນເນາະ. ດີໃຈນຳເນາະ ໄດ້ເຮືອນໃໝ່ໄຕ່ເຮືອນງາມ ແລ້ວກະ ໂອ້ຍ ອີ່ແມ່ເນາະ ໂດຍ ໂດຍ ອັນນີ້ນີ້ໃຜເບົາກຽງ? ທັງເບົາກຽງເບາະ? ໂດຍ ເອົາໄປເດີ ເອົາໄປເດີລູກເດີ ໄປກ່ອນລູກຫຼ້າ. ມາ ໂອ້ຍ ແບ່ງກັນຄົນລະເຄິ່ງເນາະ ເຮົາໄວ້ 200,000 ພີ່ນ້ອງເອີຍ ຕິດລົດໄວ້ແດ່ ນ້ຳມັນລົດຮົ່ວນີ້ ນ້ຳມັນອັນວ່າລົດເບິດ ອັນຊິບໍ່ມີເງິນເຕີມແຫຼະ. ອັນນີ້ກໍຄືລຸງມາຜູກແຂນ ອັນລຸງກໍບໍ່ໄດ້ຊື້ຫຍັງເຂົ້າມາເລີຍພີ່ນ້ອງ ເພາະວ່າຟ້າວແດ່ ໃຊ້ເຮັດຈັ່ງໃດເຮີ້ຍ ເອົາ ຈັບເດີ ຈັບເດີ. ອັນນີ້ອັນວ່າທາງລຸງມາຜູກຂໍ້ຕໍ່ແຂນໃຫ້ທັງນ້ອງທັງນຸ່ງເພິ່ນ ພີ່ນ້ອງເອີຍ. ແມ່ ເຈົ້າຖອຍມາພີ້ແດ່ ມັນບັງກ້ອງເຮົາ. ເຫັນຢູ່ບໍ່ລະ? ເຫັນແຈ້ງຢູ່ບໍ່? ໂດຍ ເຫັນຢູ່ເນາະ. ໄປນັ່ງພຸ້ນກໍໄດ້ ໄປນັ່ງພຸ້ນກໍໄດ້ເຈົ້ານະ. ໂດຍ ມາ ເບົາກຽງກ່ອນເນາະ. ເບິ່ງ ງະ ຂວາມືລົງກ່ອນເນາະ. ບ້ານເຮົານີ້ເພິ່ນເອີ້ນມັດແລ້ວເນາະ. ເອົາ ຮ້າຍກວດໜີເດີ ເບົາກຽງເດີ ຮ້າຍກວດໜີ. ຫງາຍມືຂຶ້ນບາດທີນີ້. ເອົາ ຈັບໃສ່ໄກ່ເຮົາ ໄກ່ໂຕໃຫຍ່ຊ້ຳເນາະ. ດີກວດໃສ່ພີ່ນ້ອງເອີຍ ດີກວດເຂົ້າເດີ ຂວັນເຈົ້າມາຢູ່ເຮືອນຢູ່ຊານ. ມື້ນີ້ກໍເປັນມື້ງາມຍາມດີພີ່ນ້ອງເອີຍ ຂຶ້ນເຮືອນໃໝ່ໄຕ່ເຮືອນງາມຂອງເບົາກຽງ ແລະກໍຄອບຄົວຂອງເພິ່ນເນາະ. ໃນທີ່ສຸດກໍມື້ນີ້ຮອດຈອດເຖິງພໍດີເນາະ ເບົາກຽງເນາະ. ຂໍໃຫ້ເບົາກຽງອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ເບົາກຽງເດີ. ຂໍໃຫ້ລ່ຳໆລວຍໆ ເຮັດຫຍັງທຳຫຍັງກໍຂໍໃຫ້ຂຶ້ນໃຫ້ເກີນ ຂໍໃຫ້ສຸຂະພາບພະນາໄມແຂງແຮງ. ລ້ຽງລູກລ້ຽງເຕົ້າກໍຂໍໃຫ້ລ້ຽງງ່າຍໆ ເວົ້າງ່າຍໆເນາະ. ອາຍຸໝັ້ນຂວັນຍືນແຫຼະ ທີ່ສຸດແຫຼະເນາະ. ໂດຍ ໂອ້ ເສັ້ນໃຫຍ່ແທ້ສັດ ມັນຊິບໍ່ 2 ປີພຸ້ນວ່າຊິຂາດນີ້. ມານ້ອງມາ ເອົາມາພີ້ກ່ອນ. ເອົາ ຮ້າຍກວດໜີເດີ ຮ້າຍກວດໜີ. ເອົາ ຫງາຍມືຂຶ້ນບາດນີ້ ດີກວດໃສ່ເດີນາງເດີ. ເອົາ ສັ້ນເອີຍ ມື້ນີ້ກະເປັນມື້ຈົບມື້ງາມ ມື້ດີມື້ຄັກຫັ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຂຶ້ນເຮືອນໃໝ່ໄຕ່ເຮືອນງາມ ແລ້ວກໍຂໍໃຫ້ຂວັນມາຢູ່ເຮືອນຢູ່ຊານ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກໆປະການ. ງານການທີ່ທຳຂໍໃຫ້ຈະເລີນຮຸ່ງເຮືອງ ເຮັດໄຮ່ເຮັດສວນກໍໄດ້ເຂົ້າຫຼາຍໆເດີ. ໂດຍ ພໍລຸງມາພໍໄດ້ສີ ພໍໄດ້ແບ່ງແດ່. ໂດຍ ບໍ່ຕ້ອງໃສ່ເງິນກໍໄດ້ນ້ອງ ບໍ່ຕ້ອງໃສ່ເງິນ ບໍ່ຕ້ອງໃສ່ ບໍ່ຕ້ອງໃສ່ກໍໄດ້. ຜູກທຳມະດານີ້ແຫຼະ. ໂດຍ ໂດຍ ເອົາແບບໃດກ່ອນ? ເອົາແບບນີ້ເລີຍເນາະ. ເອົາແບບນີ້ເລີຍ ເອົາເງິນເອົາຄຳນີ້. ໂດຍ ເອົາຢູ່ດີໆມີແຮງ ອັນລຸງເດີນທາງປອດໄພ ຫາເງິນຫາຄຳໃຫ້ລ່ຳໃຫ້ລວຍເດ້. ມາເຮືອນນ້ອງສາວກໍໃຫ້ຢູ່ດີມີແຮງ ທີ່ຕໍ່ໄປກໍ ໂດຍ ເອົາມັດກໍມັດ ເອົາ. ອ້າວ ມາເດີ ບ້ານລຸງຢູ່ດີມີແຮງ ລຸງກໍເບິ່ງນ້ອງແຕ່ຈະເທົ່ານ້ອງ ໄດ້ຊ່ຳນີ້ ລຸງຢູ່ດີມີແຮງເດີ ໄດ້ລຸງນີ້ແຫຼະ ລູກຫຼານຕໍ່ໄປໃຫ້ເຂັ້ມແຂງ ເຮັດການເຮັດການເຮັດລາຫຍັງໃຫ້ລຸງສຳເລັດ. ຕອນນີ້ຕໍ່ໄປອາຍຸໝັ້ນກັນຍືນ ເງິນຄຳດຳເປັນກໍໃຫ້ລ່ຳໃຫ້ລວຍ. ຫຼານຂອງເຮົາກໍມີຜູ້ອ້າຍນີ້ແຫຼະ ມາຊ່ອຍມາຊູ. ມັນວ່າໃຊ້ຜູ້ແມ່ນນຳເຈົ້າໄປ ມັນລະໄປຜູ້ແມ່ນນຳມັນ ໃຊ້ຜູ້ແມ່ນນຳເຈົ້າມາ ເບິດແລ້ວ. ໂອ້ ວ້າ ຊ່ຳຊິເອົາ ເອົາ ນີ້ ເອົາຕົວໃດກໍໄດ້ ມັດເປັນສາຍ ມາດູ ເບິ່ງນີ້ກໍໄດ້. ເອົາ ຮ້າຍກວດດີ ດີກວດເຂົ້າ ຄວາມເຈັບບໍ່ໄດ້ ຄວາມໄຂ້ຈະມີ ໃຫ້ມີແຕ່ເອົາເງິນຫຼຽນເຂົ້າມາຫາແດ່ ແນວມັນສະບາຍ. ໂດຍ ຍັງບໍ່ໄດ້ໄປເຮືອນພໍ່ເຖົ້າຊ້ຳ. ໂດຍ ໂດຍ ບໍ່ໄດ້ນັ້ນໄດ້ນີ້ກໍດີ ໃຫ້ລອດປອດໄພ ໄປທາງໃດກໍໃຫ້ເບິ່ງໃຫ້ແຍງລູກຫຼານນີ້ແຫຼະເຮີ້ຍ. ສາທຸ ໃຫ້ໝັ້ນຍືນ. ໂດຍ ເຈົ້າ ເຂົ້າແຕ່ນີ້ຕໍ່ໄປ ເອົາເງິນມາຫາເງິນດາລາມາໃຊ້ເກົ່າເດີ. ມັກຄືກັນແຫຼະ ເຮົາກໍໄດ້. ໂດຍ ສາທຸ ໂດຍ ມາຜູ້ດຽວ ມາຜູ້ດຽວ ດຽວເຂົາເຈົ້າຕາມມາ. ອັນໃດແມ່ເຈົ້າວ່າແນວໃດ? ຊິຜູກແຂນບໍ່? ແລ້ວຊອກຫາຄົນ. ໂອ້ຍ ບັງເບິດກ້ອງພີ່ນ້ອງເອີຍ. ໂດຍ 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 ເອົາ ມີແຕ່ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງໝົດເດີ ປີໃໝ່ຟ້າໃໝ່ເນາະ ສົງການຊິຮອດນີ້. ໂດຍ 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 ບໍ່ໄດ້ກິນບໍ່ໄດ້ເມືອເດ້ມື້ນີ້ເດ້ ບໍ່ຍອມເດ້ ຊິໄປຫາຊອງເບິ່ງຢູ່ນີ້. ຄັນໄດ້ມາແລ້ວມັນຕ້ອງມີເດ້ພີ່ນ້ອງເອີຍ. ໄປພີ່ນ້ອງ ມີແຕ່ວ່ານີ້ ຊິເຂົ້າໄປທາງອັນວ່າແມ່ຄົວພຸ້ນແຫຼະ ລຸງກໍໄດ້ເນາະ. ນ້ອງໆກໍຖ້າກິນເຂົ້າແຕກແຊວໆຢູ່. ມີແຕ່ວ່າມາຜູກຄໍຕໍ່ແຂນນ້ອງເພິ່ນເນາະ ເພິ່ນເນາະ. ເນາະ ຮອດຂັ້ນຕອນໃດແລ້ວເດ້ເນາະ ນີ້ເນາະ. ສຸມໃສ່ໂລດແມ່ ສຸມໃສ່ໂລດ ໃຫ້ມັນໃໝ່ໆໂລດ. ມັນຈັ່ງແຊບ. ພີ່ນ້ອງເອີຍ ຕອນແລກກໍນຶກວ່າບໍ່ທອງ ບໍ່ແມ່ນເດີພີ່ນ້ອງເອີຍ ນ້ຳເຂົ້າປຸ້ນເດີ. ເອົາເຫຼືອງງາມເຫຼືອມຢູ່ປານທອງຄຳເວີຍ. ກຳລັງຂົ້ວ. ຍັງ ຜູ້ໃດຊິພ້າວຊິຮີດແທ້ ເຮົາກໍຍັງບໍ່ທັນໄດ້ເມືອຮອດບ້ານຮອດຊ່ອງຢູ່. ລືມເບິດແລ້ວໜ້າລູກໜ້າເມຍຊຸມື້ນີ້ກໍໄດ້. ຈັກເປັນແບບໃດ ຄິດຮອດຈ້ອຍໆຢູ່ ແຕ່ບໍ່ກ້າເມືອຮອດບ້ານ. ຫາເງິນບໍ່ໝານພີ່ນ້ອງເອີຍ. ເອົາ ທາງນີ້ກຳລັງຊິແກງປາ ແກງຫົວປາເດີເນາະ. ໂດຍ ຢ່າລືມເດີ ມົດແດງເດີ. ບອກແຕ່ເຂົາເຈົ້າ ເຂົາເຈົ້າບໍ່ກິນມົດແດງ ເຂົາເຈົ້າກໍຊິວ່າມຸດລົງ ອັນວ່າແກງປາຊິເທຖິ້ມກໍບໍ່ແຮງອີກແຫຼະ ເຂົາເຈົ້າບໍ່ເຄີຍໃສ່. ຢູ່ພີ້ນີ້ແກງປາໃສ່ສົ້ມມົດແດງເຄີຍຢູ່ບໍ່? ເຄີຍ ເຄີຍຢູ່ເນາະ. ໄຂ່ໃສ່ແມ່ມັນ ໄຄຢູ່ ນຶກວ່າບາງຄົນບໍ່ເຄີຍໃສ່ກໍນຶກວ່າມຸດລົງໄປຕຶກປາອະໄລ ມັນຈົມນ້ຳຕາຍໂລດ ເທຖິ້ມຊື່ໆກໍບໍ່ໄດ້ເດ້ເຮີ້ຍ ເນາະ. ເອົາ ຜູ້ຖ້າກໍຖ້າຢູ່ພີ່ນ້ອງເອີຍ. ອັນນີ້ແຫຼະເຂົາເອີ້ນວ່າແມ່ຄົວຂອງແທ້. ເຫຼືອສາມສາວນີ້ບໍ່ເຮັດກິນນະ? ແມ່ນແຫຼະ. ໂອ້ຍ ແລ້ວຊັ້ນນະ ໂອ້ຍ ຊ່ຳຊິຖ້າມື້ນີ້ນະເນາະ. ເອົາ ພີ່ນ້ອງເອີຍ ຫຼາຍຄູ່ຫຼາຍຄົນເພິ່ນມາກໍຄືກັບເຂົ້າກັບນ້ຳນະ ມັນມາບໍ່ທ່ວງບໍ່ທັນ ກໍເລີຍຕ້ອງຖ້າຕ້ອງລໍແດ່ໜ້ອຍໜຶ່ງ. ບໍ່ເປັນຫຍັງ ບໍ່ເປັນຫຍັງ ມື້ນີ້ກໍມື້ປີໃໝ່ ຢຸດກັນເບິດເລີຍລະ. ບໍ່ມີໃຜອັນວ່າໄປເຮັດວຽກເຮັດງານໄປສັງດອກ. ມື້ນີ້ກໍສະຫຼະຊະ ເຮັດໄຮ່ເຮັດສວນກໍໄດ້ເນາະເອື້ອຍເນາະ. ແມ່ນ. ໂດຍ. ຢູ່ກິນກ່ອນມື້ນີ້ ຂີ້ຫໍ້ຢູ່ນ້ຳເຂົ້າປຸ້ນແລ້ວໆນີ້ ເຂົາເຈົ້າກິນແລ້ວໆ ເຂົາເຈົ້າຊິພາກັນເມົາ ເມົາເບຍ. ແມ່ນ. ມື້ນີ້ກໍລ້ຽງທ້ອງກ່ອນ. ລ້ຽງທ້ອງກ່ອນເນາະ. ບ້ານບັງຄູນນີ້ມື້ໃດລະເລີ່ມຊັ້ນນະເອື້ອຍ? ບຸນປີໃໝ່ເຮົາ 14 ບໍ່ມີບໍ່? ບໍ່ມີ. ຄັນໄປເລີ່ມກໍມີແຕ່ແບບ ຍັງສອງມື້ ວັນທີ 14 ກໍເຮືອນນ້ອງນາງ. ເອີ ນ້ອງນາງເພິ່ນ ແມ່ນ. ເຮັດຫຍັງ? ເພິ່ນກໍບຸນປີໃໝ່ເພິ່ນ. ໂອ້ ໂດຍ ໂດຍ ໂດຍ. 14 ກັນ ນີ້ໄດ້ ໄປ 13 ທີ 13. ມື້ນີ້ 11 ເນາະ ຍັງອີກຈັກມື້ຊັ້ນນະ? ຍັງອີກບໍ່ກີ່ມື້ເອງນີ້ນະ ຈັກໜ້ອຍກໍ ໂດຍ. ປີ້ງຫົວປາໄປໃຫ້ຜູ້ໃດຊະແມ່ນີ້ນະ? ຫ້ວຍ ກິນເອງເນາະ ເປັນຫຍັງຫື? ເຮົາກໍຢາກຄືກັນເດ້ເນາະ. ເພິ່ນສັ່ງ ແລ້ວເພິ່ນສັ່ງ ເອົາຕາມເພິ່ນສັ່ງແຫຼະຄັນນະ. ເອົາ ພີ່ນ້ອງເອີຍ ມີແຕ່ວ່າຖ້າເບິ່ງເພິ່ນຍໍເຂົ້າຍໍນ້ຳກ່ອນ ທາງອັນວ່າເຮືອນຂອງນ້ອງສັນເຮົາເນາະ. ຄືນີ້ແຫຼະ ຄືເຫັນນີ້ແຫຼະນະເພິ່ນເນາະ. ເອີ ເອື້ອຍລູກສາວໄປທາງໃດ? ເອື້ອຍລູກສາວນະ ຮະ? ເຂົ້າໄປແລ້ວ. ໂອ້ ເຮັດລົດລົ້ມຕອນນັ້ນເປັນຈັ່ງໃດແດ່? ສົນມານີ້ແດ່ລະ. ປ້າ ບໍ່ເຫັນ ເຫັນໜ້ານີ້ ປົບເຮົາ. ໂອ້ຍ ຕາຍລະ ພີ່ນ້ອງເອີຍ ອີຫຼ້າສົນໜີລະ. ເນາະ ບໍ່ເຈົ້າ. ເອົາ ສະບາຍດີເດີນາງເດີ. ໂດຍ ສະບາຍດີເດີ. ໂດຍ ມາຂຶ້ນບ້ານໃໝ່. ໂດຍ ຢຸດແລ້ວບໍ່ ອັນວ່າຮ້ານເສີມສວຍ ຍັງບໍ່ທັນໄດ້ຢຸດບໍ່ ຫຼືວ່າຈັ່ງໃດ? ມື້ນີ້ ນີ້ຍັງບໍ່ຮູ້ ສາມມື້ ມື້ນີ້ແລ້ວເມືອບ້ານ. ເອົ້າ ບໍ່ໄດ້ບອກເພິ່ນບໍ່ຊະ? ບອກ ແຕ່ວ່າດຽວນີ້ເພິ່ນຍັງໂທນຳໃຫ້ໄປ ແບບວ່າລູກຄ້າມາຍຶດຜົມ ບໍ່ມີຄົນມາຍຶດຜົມ. ອໍ ບອກວ່າຂຶ້ນເຮືອນກ່ອນ. ບອກວ່າເມືອເລີຍ ແຕ່ວ່າເອື້ອຍເພິ່ນຍັງໃຫ້ໄປເຮັດວຽກຄືເກົ່າ. ເອີ ບອກວ່າມາເລີຍ ແຕ່ ເອົ້າ ເອື້ອຍເພິ່ນຍັງໃຫ້ໄປເຮັດວຽກຄືເກົ່າຢູ່ ບໍ່ມີຄົນເຮັດຊ່ອຍເພິ່ນ. ແບບວ່ານ້ອງຢູ່ຜູ້ດຽວເດ້ຕອນນັ້ນນະ. ເວົ້າອີ່ຫຼີ ປີໃໝ່ໄປກິນລ້ຽງຢູ່ໃສລະເຮີ້ຍ? ເອີ ຍັງບໍ່ຮູ້. ເອີ ຍັງບໍ່ຮູ້. ຍັງບໍ່ຮູ້. ເອີ ວ່າຊິໄປກິນຢູ່ໃສ? ໂດຍ. ມີຄົນມາຜູ້ດຽວບໍ່? ຮະ? ຜູ້ດຽວບໍ່? ໂດຍ ມາຜູ້ດຽວນີ້ແຫຼະ. ບໍ່ເຫງົາບໍ່? ເອົ້າ ຄືເວົ້າຈັ່ງຊັ້ນເຮີ້ຍເນາະ. ຊ່າງເປັນແທ້ ບັດຊິເປັນເນາະ. ໄປໃສໝົດ? ເອີ ໝູ່ຍັງບໍ່ທັນໄດ້ມາ ຈັກໜ້ອຍເພິ່ນມາ. ເອີ ໂດຍ. ເອົາ ໂອເຄ ສະຫຼະ ມີແຕ່ວ່າຈັກໜ້ອຍຊິໄປຕັດເລັບນຳເດີ. ເວົ້າອີ່ຫຼີ ເບິ່ງແດ່ ເລັບຍາວຊ່ຳນີ້ ບໍ່ໄດ້ມີເວລາຕັດເລັບຊ່ຳນີ້ແຫຼະ. ບໍ່ໄດ້ໄປຫາ. ໂອ້ຍ ເອົາ ໂອເຄ ເອົາ ສະບາຍດີເດີເດີ. ໂດຍ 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 ໂດຍ. ພີ່ນ້ອງເນາະ ມື້ນີ້ກະມາຂຶ້ນເຮືອນໃໝ່ ໄຕ່ເຮືອນງາມຂອງທາງນ້ອງສັ້ນ ພີ່ນ້ອງເອີຍເນາະ. ແມ່ລູກສີ່ເຮົານີ້ແຫຼະ ມື້ຈົບມື້ງາມ ຮອດມື້ສັນວັນດີ ພີ່ນ້ອງເອີຍ. ພໍດີວ່າລຸງກໍໄດ້ເຂົ້າມາ ເພາະວ່ານ້ອງເພິ່ນໂທໄປເອີ້ນເນາະ ເນາະ ກະຄືເຮົາຢູ່ເຊໂປນ ກະເຂົ້າມາສະແດງຄວາມດີໃຈນຳນ້ອງ ມາຜູກຄໍຕໍ່ແຂນນຳນ້ອງເພິ່ນ. ຈັ່ງໃດກະຂໍໃຫ້ພີ່ໃຫ້ນ້ອງ ຂໍໃຫ້ຜູ້ໃຫຍ່ໃຈດີທີ່ໄດ້ເຮັດໄດ້ສ້າງ ທີ່ໄດ້ເຮັດໄດ້ທຳໃຫ້ທາງເຮືອນນ້ອງສັ້ນ ຂໍໃຫ້ຢູ່ດີມີແຮງເດີ. ທັງພໍ່ສິມແມ່ທິດາເຮົາ ກໍຂໍໃຫ້ເພິ່ນປະສົບຄວາມສຳເລັດໃນໜ້າທີ່ການງານ ຂໍໃຫ້ເພິ່ນລ່ຳໆລວຍໆເນາະ. ທຸກສິ່ງຢ່າງທີ່ເພິ່ນໄດ້ເຮັດໄດ້ທຳ ກໍໃຫ້ເພິ່ນສຸຂະພາບພະນາໄມແຂງແຮງ ແຂງແຮງ. FC ຜູ້ໃຫຍ່ໃຈດີເບິດສູ່ທ່ານ ໄປໃສມາໃສກໍຂໍໃຫ້ປະສົບຄວາມສຳເລັດທຸກຄູ່ທຸກຄົນເນາະພີ່ນ້ອງ. ສຳລັບຄລິບນີ້ ລຸງເຮີມຂໍອະນຸຍາດໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.